ເຂົາກໍມັກແຕ່ງອະ. ກະສຸກສະບາຍດີພໍ່ແມ່ພີ່ນ້ອງ FC ແລະກະທ່ານຜູ້ຊົມເນາະ. ມື້ນີ້ກະພົບກັບຂ້າພະເຈົ້າຄືເກົ່າທຸກຄົນ ຈະພາທຸກຄົນເດີນທາງກັບບ້ານເນາະທຸກຄົນເນາະ ເດີນທາງ ແລ້ວກະຈະພາທຸກຄົນແວ່ເບິ່ງອັນນ່າ ບັນຍາກາດຕະຫຼາດ ຫຼືວ່າແຄມທາງເນາະ ເສັ້ນທາງທີ່ຂ້າພະເຈົ້າຈະເດີນທາງເນາະ ມື້ນີ້ເນາະທຸກຄົນເນາະ ວ່າມັນເປັນແນວໃດ. ເພາະວ່າຊ່ວງນີ້ກໍເປັນຊ່ວງລະດູການທີ່ວ່າມີຂອງປ່າ ເຄື່ອງປ່າຂອງດົງເນາະທຸກຄົນເນາະ ເພາະວ່າຊ່ວງນີ້ກໍຊ່ວງຝົນລະ ມັນມີອາຫານຫຼາຍສິ່ງຫຼາຍຢ່າງເນາະທຸກຄົນ ທີ່ວ່າຈະໃຫ້ທຸກຄົນຮັບຊົມ. ໂອເຄທຸກຄົນ ບັນຍາກາດຊິເປັນແນວໃດນັ້ນ ເຮົາຈະພາທຸກຄົນໄປຮັບຊົມກັນເລີຍທຸກຄົນ ໄປ. ແຊບແທ້ເນາະ. ລາບຄິວແຈບ ອາຫານ ເອົາມາຄົມ ໂອ້ ນີ້ເຮັດໄດ້ ເລືອກ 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 ເຮີ້ຍ ເຄື່ອງດັກລຸມປະເຕະ ເອີ ເຄື່ອງດັກລຸມປະເຕະ ປ້ອງເບັດນີ້ ນີ້ນ້ອງສະໂກ້ ໂອ້ ນີ້ລະ ເລັກກັບນີ້ ໃຫ້ເກັບຕາ. ສອງຄົນຊີວິດບໍ່ໄດ້ ເອີ ສວຍຊອກເນາະ ຮັກຊີວິດລະເວຈິໂມເນາະ ແບບ ໂອ້ ສວຍມາກ. ຕໍ່ເທົ່າໃດ? 920 ປິດໄມ້ອະ. ໂອ້. ກົ່າເຕ້ ສາມກ່ອງ 50 ທຸກຄົນ ແຕງ. ດຽວຈະພາທຸກຄົນຂຶ້ນໄປເບິ່ງຢູ່ເທິງພຸ້ນເນາະທຸກຄົນ. ໝາກແຕງ ໂອ້ ຕະຫຼາດໝາກແຕງຢູ່ເທິງພຸ້ນແຮງມີຫຼາຍເນາະ. ຢູ່ນີ້ 50,000 ກີບ ສອງແມ່ລູກ ຊື້ຊ່ອຍເຂົາເຈົ້າເນາະ. ເອົາ ຂອບໃຈເດີ. ໂອ້ ຂອບໃຈເດີ. ອັນນີ້ເພິ່ນໃຫ້ຊີມນະທຸກຄົນ. ແຊບ ຂອບໃຈເດີ. ເອົາ ຄ່ອຍມາ. ແຊບເດ້. ບໍ່ມີນ້ຳລ້າງເນາະ. ເຂົ້າກັບໝາກແຕງ ກິນເບິ່ງ ແຊບເນາະ. ມາຢົງເນາະ. ສາວເນາະ ງາມເນາະ. ນີ້ເອົາຢູ່ລຸ່ມແລ້ວ ສາມກ່ອງ 50 ເດ້. ມາແຕ່ມັນໃໝ່ນະ. ໂອ້ ໄດ້ແລ້ວ ເອົາມາເບິ່ງ ຕະຫຼາດນ້ຳ ຕະຫຼາດອັນນ່າ ຊົນເຜົ່າມົ້ງນະທຸກຄົນ. ຍາມນີ້ ລະດູການນີ້ນີ້ ໝາກແຕງເຕັມເລີຍລະທຸກຄົນ. ໝາກມ່ວງ ຜູ້ໃດໄດ້ໄກໄດ້ໄປໄດ້ມາທາງນີ້ກໍມາແວ່ຊື້ເລີຍເດີ. ປະເພດສັດປ່ານະທຸກຄົນ. ໂອ້ຍ ສະອອນເດີເນາະ ສາລີເດີ. ແຕ່ ໂອ້ ສາລີຍາມນີ້ເນາະ ແຊບເດີ. ມີແກ່ນແຕງເລີຍນີ້. ແຕງນີ້ກໍມີຍາມນີ້. ໂອ້ ທຸກຄົນ ໂອ້ ເຫັດ ໂອ້ ຂອບໃຈເດີ ນີ້ລະ ໄດ້ລະ ຊື້ລະ. ເນາະ ອັນນີ້ກໍຍັງເນາະ ມາລັນທຸກຄົນ. ອຸດົມສົມບູນ ນີ້ ນະທຸກຄົນ ພາເລາະມາທາງນີ້ເອງເນາະ. ເບິ່ງຮູບສາວນ້ອຍນີ້ ວ້າວ ແຕ່ງງາມ. ໂອ້ ໂທ້ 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 ເຂົາເຈົ້ານອນຢູ່ພີ້ເດ້ທຸກຄົນ. ນີ້ ບ່າວນ້ອຍຂາຍແຕ່ ສາວນ້ອຍໄດ້ຂາຍບໍ່ມື້ນີ້? ໄດ້ຂາຍບໍ່? ບໍ່ໄດ້ຂາຍເທື່ອ. ອໍ ໂທ້ ຢູ່ມັນຫາເງິນເນາະທຸກຄົນ. ນີ້ ໂອ້ ສະອອນ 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 4 ນາທີລະ. ນີ້ເນາະທຸກຄົນ. ໂອ້ ໂທ້ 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 ຫຼາຍໆເນາະ. ນີ້ເນາະ ບ້ານອັນນີ້ ຈຸດອັນນີ້ເນາະ ນອນເນຍ. ເອົາລະທຸກຄົນ ເດີນທາງຕໍ່. ນີ້ມັນນັ່ງຫຍັງນີ້? ບໍ່ແມ່ນນັ່ງໝູປ່າ ນັ່ງຟານເຕ້ນີ້. ໄປ. ມານີ້ກໍແມ່ນອີກທຸກຄົນ ລັດຊົນເຜົ່າມົ້ງຄືກັນ ແຕ່ວ່າຈະບໍ່ໄດ້ລົງໄປເບິ່ງ. ໂອ້ ເຫັດ ໂອ້ ເຫັດເນາະ ຝົນຕົກແລ້ວອອກຫຼາຍເນາະ. ແຕງເຍອະເລີຍທຸກຄົນ.